ເຕີບ ໄປ. ໂອ້ ໜັກເຕີບ ປາດ ທຸກຄົນເອີຍ ໃກ້ຊິຮອດ 40 ໂລເນາະ. ນີ້ລົດອົງບາກ ໂອ້. ສະບາຍດີທຸກຄົນ, ຕອນນີ້ບັນຍາກາດຕອນແລງ ຂ້ອຍຫາກັບເມືອເຮັດວຽກທາງໄຮ່ເນາະ ແລ້ວກະມາຊ່ວຍອີ່ແມ່ອີກທຸກຄົນ ມາຕັກນ້ຳຢູ່ນ້ຳສ້າງບ້ານເຮົາ ໄກເຕີບເລີຍທຸກຄົນ. ເຮົາຕ້ອງຂີ່ລົດນີ້ ເບິ່ງລົດຫ່າງໆທຸກຄົນ ເຫັນບໍ່ເນາະ ລົດຂ້ອຍເນາະ. ອັນນີ້ຈະເປັນເຮືອນຂ້ອຍທຸກຄົນນີ້ ເຮືອນກຳລັງນ້ອຍໆເນາະ. ນີ້ທຸກຄົນ ກະຕຸກກະເຕັມເປົາເລີຍນີ້ ຂ້ອຍຕັກຫຼາຍໆເລີຍເນາະ ເພາະວ່ານ້ຳກະໄກເຕີບທຸກຄົນ. ເອົາ ຈັ່ງໃດກະໄປພໍ້ກັນຢູ່ພຸ້ນແຫຼະເນາະ. ຄົນໂສດທຸກຄົນ ບໍ່ມີເມຍ ຊ່ວຍແມ່ຕັກນ້ຳເນາະ. ບາຍບາຍ ໄປພໍ້ກັນເລີຍ. ເອົາ ຕອນນີ້ກະຍັງຫຼາຍຄືເກົ່າ ໃກ້ຊິແລ້ວແຫຼະ ແຕ່ວ່າຕຸກເຮົາກໍຫຼາຍເຕີບທຸກຄົນ. ນ້ຳສ້າງມີແຕ່ແບບນີ້ເລີຍ ເຮົາຢູ່ບ້ານນອກເນາະ. ສຸດຍອດຫຼາຍ. ເອົາ ຈັ່ງໃດກໍຢ່າລືມກຳລັງໃຈໃຫ້ທຸກຄົນ ໃຜເຫັນຄລິບຂ້ອຍເນາະ. ສະບາຍ ຍັງຫຼາຍຄືເກົ່າວະ. ລ້າງແບບທຳມະດານີ້ກໍໄດ້. ກໍປະມານນີ້ແຫຼະ ວິທີເຮົາຕັກນ້ຳເນາະທຸກຄົນເນາະ. ນີ້ ຮຽບຮ້ອຍ ໄວເຕີບເຈົ້າເນາະ ໄວແທ້ເນາະ. ຄົນເກັ່ງ ຄົນເກັ່ງຕັກນ້ຳ ເຈົ້າມາແລະເຈົ້າ. ເຮີ້ຍ ນ້ອງ ຕັກໄວແທ້ເນາະ ບໍ່ປາກບໍ່ເວົ້າເລີຍໝໍນີ້. ນີ້ແຫຼະທຸກຄົນ ວິຖີຊີວິດຜູ້ບ່າວບ້ານນອກເນາະ ສູ້ຊີວິດແບບວ່າບ້ານໆ ຕັກນ້ຳຊ່ວຍແມ່ ບໍ່ມີຄູ່ບໍ່ມີແຟນ ໃຜຊິມັກລຳບາກຄືເຮົາເນາະ. ເງິນຄຳລົດຂີ່ກໍບໍ່ມີທຸກຄົນເອີຍ ໂທລະສັບໄອໂຟນກໍບໍ່ມີ. ໂອ້ຍ ເຮັດຈັ່ງໃດເນາະ ແນວເຮົາບໍ່ມີ. ມີກໍຢ່າແລ້ວ ເຮົາຕ້ອງດຸໝັ່ນເຮັດວຽກແຕ່ມື້ ຊ່ວຍອີ່ພໍ່ອີ່ແມ່ໃຫ້ດີທີ່ສຸດ ສ່ຳນີ້ກໍພໍແລ້ວເນາະ. ບໍ່ມີກໍອົດເອົາ ຢ່າເຮັດໃຫ້ເພິ່ນເສຍໃຈ ສ່ຳນີ້ກໍພໍໃຈເຮົາ. ບໍ່ຂໍຫຍັງຫຼາຍດອກ ຂໍແຕ່ພໍ່ແມ່ມີຄວາມສຸກຢູ່ກັບຂ້ອຍນີ້. ຕອນທີ່ເຮົາເລີ່ມໃຫຍ່ມາກໍຄືແບບເລີ່ມຈາກສູນ ເລີ່ມຈາກບໍ່ມີເງິນບໍ່ມີຄຳ ເຮັດວຽກເຮັດງານ ຮັບຈ້າງເຂົາບໍ່ ຫຼືວ່າເຮັດວຽກຕົວເອງ ກໍຕ້ອງເຮັດແບບດຸໝັ່ນເນາະ ເພື່ອຊິໄດ້ມາ ມັນບໍ່ໄດ້ງ່າຍ. ໃຜເຫັນຄລິບຂ້ອຍກໍຢ່າລືມກຳລັງໃຈໃຫ້ເດີ. ບ່າວຄົນໂສດ ບ່າວທອງເພັດຄົນໂສດ. ນ້ຳກະເປື້ອນຫຼາຍເນາະທຸກຄົນ. ຮຽບຮ້ອຍ. ພໍ່ແມ່ເວລາໄດ້ເຫັນເຮົາເຮັດວຽກ ເພິ່ນກະດີໃຈແລ້ວເນາະ ເຮົາເປັນຄົນທີ່ດີວ່າຊັ້ນ ເພິ່ນກະມີແຮງບັນດານໃຈຫຼາຍ. ລູກຜູ້ຊາຍ ຫຼືວ່າຜູ້ຍິງທີ່ເຂົ້າໃຈຊີວິດທຳມາຫາກິນ ບໍ່ໄດ້ອອກນອກສັງຄົມ ບໍ່ໄດ້ໄປຫຼິ້ນໄປທ່ຽວກາງຄ່ຳກາງຄືນ ກິນເຫຼົ້າກິນເບຍ ກະບໍ່ແມ່ນວ່າເປັນຄົນຊື່ສັດ ແຕ່ເຮົາເປັນຄົນບໍ່ມີເງິນ ແຕ່ລະມື້ແຕ່ລະເວັນມີແຕ່ເຮັດວຽກ ກາງຄ່ຳກະນອນ ຕື່ນເຊົ້າມາເຮັດວຽກ ອາຊີບກະມີແຕ່ຊ່ຳນີ້ແຫຼະ ເອົາຫຼັງສູ່ຟ້າ ເອົາໜ້າສູ່ດິນ ເລີຍບໍ່ກ້າໄປເວິນນຳໃຜເນາະ. ຄລິບຄົນອື່ນເຂົາກະໄດ້ໄປຫຼິ້ນໄປທ່ຽວ ສົງການນີ້ຊິໄດ້ໄປນຳໝູ່ບໍ່ເນາະ ເງິນຄຳກະບໍ່ມີແຫຼະຂ້ອຍນີ້. ຂໍນຳອີ່ພໍ່ອີ່ແມ່ເພິ່ນກະບໍ່ທັນມີ ເພິ່ນກະເຖົ້າແກ່ແລ້ວ ຈັກຊິຫາເງິນຢູ່ໃສເນາະ. ຄັນວ່າຊິໄປຫາເງິນຮັບຈ້າງເຂົາຕະຫຼອດ ກະບໍ່ມີໃຜເຮັດວຽກຊ່ວຍເພິ່ນ. ສິ່ງທີ່ເຮົາບໍ່ມີເງິນກະຄືວ່າເຮົາກະບໍ່ໄດ້ໄປເຮັດວຽກ ເຮົາບໍ່ມີເວລາໄປເຮັດວຽກ ກະເລີຍເຮັດວຽກຊ່ວຍພໍ່ແມ່ ຜູ້ຕົນເພິ່ນຫຼາຍເນາະ ເພິ່ນກະເລີ່ມເຖົ້າ. ຄັນເຮົາໄປຈາກເຮືອນມາໄກເຮັດວຽກ ຢູ່ລາວຢູ່ໄທ ເຮົາກະມີຄືກັນໄດ໋ທຸກຄົນເນາະ ເຮົາມີມື ແຕ່ວ່າເຮົາມີມືມີຕີນເນາະທຸກຄົນເນາະ. ແຕ່ຈັ່ງໃດກະຢ່າ ຕອນນີ້ເພິ່ນກະອາຍຸເລີ່ມຫຼາຍ ເລີ່ມເຖົ້າເລີ່ມແກ່ ເຮົາຕ້ອງອົດເອົາ ສູ້ໄປສູ້ມາກັບເພິ່ນໃຫ້ດີທີ່ສຸດ ສ່ຳນີ້ກະພໍເນາະ. ຖ້າມີບຸນວາສະໜາ ເຮົາຫາເງິນມື້ໃດມື້ໜຶ່ງ ເຮົາກະມີຄືກັນ ບໍ່ຫຼາຍກໍໜ້ອຍ ພໍໄດ້ກຸ້ມຕົວເອງ ສ່ຳນີ້ກະພໍແລ້ວ. ເອົາ ສ່ຳນີ້ກ່ອນທຸກຄົນ. ສະບາຍດີທຸກຄົນ ຕອນນີ້ຂ້ອຍກະໄດ້ອັດຄລິບຄືເກົ່າ. ທອງເພັດໂສດ ຄົນໂສດ. ເອົາ ຂ້ອຍບໍ່ກ້າເຂົ້າກ້ອງທຸກຄົນ. ນີ້ຂ້ອຍກະຕັກນ້ຳແລ້ວແລ້ວເນາະ ກະເລີຍຊິມ້ຽນນ້ຳທຸກຄົນ ໃສ່ນ້ຳຢູ່ເປົາທຸກຄົນ ແລ້ວກະຊິເມືອບ້ານ ຢູ່ກະເປົາ ເຫັນບໍ່ ແບບນີ້ເລີຍ. ປ້າ ຫຼາຍເຕີບທຸກຄົນ ນ້ຳຂ້ອຍມື້ນີ້ເນາະ. ເຫັນບໍ່ ບັນຍາກາດຕອນແລງ. ທຸກຄົນ ເອົາ ບໍ່ກ້າເຂົ້າກ້ອງ ເພິ່ນກະບໍ່ຢາກຕັກນ້ຳຕອນນີ້ ເພິ່ນວ່າຂີ້ຮ້າຍ. ບ່າວນ້ອຍ Yo krang đa la noh hơm. Noh pai nang wil kêu đa krang. ຕະແລນແຕ່ຕີຕຸຕຽບ ຕະແລນຕ້ອງເຮັດ ກະຫຼາຍເຕີບທຸກຄົນ. ເທື່ອຂະເມືອມປະມານທີ່ໄປຈະເດີ ໝວກໜ້າເລີຍ ໝວກໄມ້ທອງເພັດ. ຂີ່ລົດກວາຍສາ ໃສ່ແລ້ວເຮົາກໍລ້າງອີກທຸກຄົນເນາະ ຢາກໃຫ້ນ້ຳສະອາດລ້າງ ຢູ່ ເຕາະທອງເພັດເຢັນໝູ່ປ່າ ເລະ ລອດເຊື່ອ ເອົາໝາກເດີນ ໂອ້ຍ ໄດ້ເລີ ប្រាំງເນາະ ເຮັດໜວາ ໄດ້ເລີ ມາແລ້ວ ຍົກມາຢາກເບຍໂຕກັນເລີຍ. ເຢີ ໜູເນ ຢາກທີ່ເຕົາປຶລຍຶລ ປຶລຍຶລ ເຢັດເຕົາ ຢາກທີ່ ເອົາໃຫ້ ນັກເລະມາກໍເກັບອັນນີ້ ຕາກເອົາ ອັນກາງນີ້ປະມານນີ້ ນັ້ນນີ້ ຈຸດຕ້ອງອັນອ້າຍນະ ໄດ້ຢູ່ ໜັກ ທຸກຄົນ ນ້ຳໜັກຫຼາຍເຕີບ. ໂອ້ ເກັ່ງຫຼາຍນີ້ ເພິ່ນແນວໃດ ເອົາແລ້ວ ບໍ່ແພ້ແລ້ວ ນ້ຳໜັກຫຼາຍເຕີບທຸກຄົນ. ເອົາ ບອກແລ້ວວ່າບໍ່ແພ້ ເພິ່ນວ່າແບກໄດ້ຄົນດຽວ. ໄດ້ບໍ່ ໄດ້ບໍ່? ໂອ້ ໂອ້ ເອົາ ແຕກກະຕຸກເດີ ເອົາແນວໃດ ບໍ່ແພ້ແລ້ວ. ເອົາ ມາຖ່າຍໃຫ້ຂ້ອຍນີ້. ເອົາ ສະບາຍດີທຸກຄົນ ບ່າວນ້ອຍແບກບໍ່ແພ້ເນາະ ກໍເລີຍຂ້ອຍມາລອງ ເຕັມເປົາໜຶ່ງທຸກຄົນ. ນ້ຳເຮົານ້ຳສະອາດ ຕັກນ້ຳຢູ່ນ້ຳສ້າງ ກໍຄືວ່າໜ້າອ່າວທຸກຄົນ ໜ້າອ່າວໜ້າບ່າວເນາະ. ແບກຊ່ອຍເດີທຸກຄົນເດີ. ໂອ້ຍ ໜັກຫຼາຍກິໂລທຸກຄົນເອີຍ. ໂອ້ ໜັກຫຼາຍເຕີບ ໄປ ໃກ້ໝໍນີ້ ໄປ ໄປ ໄປ. ໂອ້ ໜັກເຕີບ ປາດ ທຸກຄົນເອີຍ ໃກ້ຊິຮອດ 40 ໂລເນາະ. ນີ້ລົດອົງບາກ ໂອ້ ບໍ່ ໂອ້ ນີ້ ຖ້າເປື້ອນເບິດຈັກໜ້ອຍ ເຮົາກໍຊິຕັກນ້ຳໃຫ້ລ້າງ ລ້າງໃຫ້ສະອາດທຸກຄົນ. ໂອ້ ເກັ່ງຫຼາຍ ສຸດຍອດ ຢ້ຽມ. ນີ້ ຕອນນີ້ກະຫຼັງຈາກຕັກນ້ຳແລ້ວ ກໍຊິເມືອເບິ່ງລົດເຮົາ ແລ້ວກະນ້ຳ ນີ້ແຫຼະ ວິຖີດຳລົງຊີວິດບ້ານເຮົາ. ນີ້ລົດ ໂອ້ ລົດກະງາມ ຄົນກະເທ່ເດ້ທຸກຄົນ. ເບິ່ງລົດຂ້ອຍກະ ຢູ່ເມືອງນອງນີ້ກໍຄືວ່າມີແຕ່ຄັນດຽວນີ້ແຫຼະ ຊື້ບໍ່ໄດ້ເດ້ລົດນີ້ເນາະ. ເບິ່ງນີ້ ລົດກະລົດງາມ ງາມແທ້ງາມວ່າເດ້ທຸກຄົນ. ປາ ສຸດຍອດ ເຫັນບໍ່? ເອົາ ກັບກ່ອນທຸກຄົນ. ເອົາທຸກຄົນ ຕອນນີ້ກະຊິກັບ. ສຸດຍອດ ລົດແຂງແຮງ ແຂງແຮງ ມາຈາກຝຣັ່ງເສດ ອາເມລິກາ ຢອກແນ່ເນາະທຸກຄົນ. ລົດກະງາມ ຄົນກະເທ່ ໃສ່ນ້ຳເຕັມເປົານີ້ກະໄປໄດ້. ຟັງສຽງ ຟັງສຽງ. ໂອ້ ສຸດຍອດ ສຸດຍອດ ສຸດຍອດ. ເອົາ ທຸກຄົນ ກັບກ່ອນເນາະ. ສະບາຍດີທຸກຄົນ ຕອນນີ້ຂ້ອຍກະຫຼັງຈາກອັດຄລິບມາຕັກນ້ຳ ດຳລົງຊີວິດແບບບ້ານໆເຮົາ ຊ່ວຍອີ່ແມ່ອີ່ພໍ່ຕັກນ້ຳທຸກຄົນ. ໄກເຕີບແຕ່ບ້ານເນາະ. ອັນນີ້ກໍຄືວ່າໜ້າອ່າວຂ້ອຍ ຂ້ອຍມາຕັກນ້ຳຢູ່ນ້ຳສ້າງນີ້ແຫຼະທຸກຄົນເນາະ. ຈັ່ງໃດກໍປະມານນີ້ແຫຼະ ຄລິບນີ້ທຸກຄົນເນາະ ບໍ່ມີຫຍັງຫຼາຍດອກ. ເອົາ ຂ້ອຍຂໍປິດຄລິບກ່ອນເດີທຸກຄົນເດີ. ໃຜເຫັນຄລິບຂ້ອຍແລ້ວກໍຂໍຝາກກົດໄລກົດແຊເນາະ ກົດຕິດຕາມຮັບຊົມຮັບຟັງຈົນຈົບເດີທຸກຄົນເດີ. ເຮັດຄລິບຕໍ່ໄປທຸກຄົນ ແລະ ຂໍກ່າວວ່າສະບາຍດີ ບາຍບາຍ ພົບກັນໃໝ່ຄລິບໜ້າ.